ນະຄອນຫຼວງວຽງຈັນ ຍາດໄດ້ສອງຫຼຽນຄຳ ຈາກການແຂ່ງຂັນກິລາເພາະກາຍຊາຍ ນ້ຳໜັກບໍ່ເກີນ 75 ກິໂລ. ພ້ອມກັນນີ້ ໃນປະເພດແມ່ຍິງຮຸ່ນງາມ ທາງນະຄອນຫຼວງວຽງຈັນກໍສາມາດຄວ້າໄດ້ຫຼຽນຄຳມາຄອງເຊັ່ນກັນ. ການແຂ່ງຂັນກິລາເພາະກາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ເລີ່ມການແຂ່ງຂັນໃນວັນທີ 24 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ ໂດຍການເຂົ້າຮ່ວມຂອງທ່ານ ມະໄລທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານສະຫະພັນກິລາເພາະກາຍແຫ່ງປະເທດລາວ, ມີປະທານສະຫະພັນເພາະກາຍນະຄອນຫຼວງວຽງຈັນ, ພາກສ່ວນທີ່ກ່ຽວຂ້ອງ, ບັນດາຄະນະນຳ, ຄູຝຶກ ພ້ອມດ້ວຍນັກກິລາເຂົ້າຮ່ວມ. ການແຂ່ງຂັນກິລາເພາະກາຍໃນຄັ້ງນີ້ໄດ້ແບ່ງອອກເປັນເຈັດລາຍການຄື ຮຸ່ນການແຂ່ງຂັນເພາະກາຍຊາຍ ນ້ຳໜັກບໍ່ເກີນ 65 ກິໂລ ແລະ ນ້ຳໜັກບໍ່ເກີນ 75 ກິໂລ, ຊາຍຮຸ່ນງາມ ອາຍຸບໍ່ເກີນ 21 ປີ, ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ ແລະ ແມ່ຍິງຮຸ່ນງາມບໍ່ຈຳກັດ. ຜ່ານການແຂ່ງຂັນແຕ່ລະລາຍການເຫັນວ່າ ຮຸ່ນການແຂ່ງຂັນເພາະກາຍຊາຍນ້ຳໜັກບໍ່ເກີນ 65 ກິໂລ, ຫຼຽນຄຳແມ່ນແຂວງອຸດົມໄຊ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ. ເພາະກາຍຊາຍນ້ຳໜັກບໍ່ເກີນ 75 ກິໂລ, ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນສະຫວັນນະເຂດ ແລະ ຫຼຽນທອງແມ່ນນະຄອນຫຼວງວຽງຈັນ. ຊາຍຮຸ່ນງາມອາຍຸບໍ່ເກີນ 21 ປີ, ຫຼຽນຄຳແມ່ນແຂວງສະຫວັນນະເຂດ, ຫຼຽນເງິນຈຳປາສັກ ແລະ ຫຼຽນທອງແດງແມ່ນແຂວງບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 165 ຊັງຕີແມັດ, ຫຼຽນຄຳແມ່ນແຂວງໄຊຍະບູລີ, ຫຼຽນເງິນແມ່ນນະຄອນຫຼວງວຽງຈັນ, ຫຼຽນທອງແມ່ນບໍລິຄຳໄຊ. ຊາຍຮຸ່ນງາມຄວາມສູງບໍ່ເກີນ 170 ຊັງຕີແມັດ, ຫຼຽນຄຳແມ່ນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແມ່ນຈຳປາສັກ. ຊາຍຮຸ່ນງາມຄວາມສູງເກີນ 170 ຊັງຕີແມັດ, ຫຼຽນຄຳກະຊວງອຸດສາຫະກຳ ແລະ ການຄ້າ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ, ຫຼຽນທອງແມ່ນນະຄອນຫຼວງວຽງຈັນ. ສ່ວນແມ່ຍິງຮຸ່ນງາມບໍ່ຈຳກັດ, ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນກະຊວງອຸດສາຫະກຳ ແລະ ການຄ້າ ແລະ ຫຼຽນທອງແດງແມ່ນແຂວງຈຳປາສັກ.